ສະບາຍດີພີ່ນ້ອງ. ມາຂາຍອຶ່ງ ມາເລາະຂາຍອຶ່ງພີ່ນ້ອງເອີຍ ໄປເຍືອງ ໄປເຍືອງແລ້ວກໍມາເລາະຂາຍ ບໍ່ຈັກແນວຫາເນາະ ໂລລະ 100. ເອີ ໂລລະ 100 ພີ່ນ້ອງເອີຍ. ມາຂາຍອຶ່ງ ໄດ້ຂອງຝາກ ກໍໄດ້ຂອງຝາກນີ້ ໄດ້ເອື້ອຍເພິ່ນເອົາສົ້ມຜັກ ສົ້ມຜັກສຽນ ຂອງຝາກເພິ່ນ ເອີຍ ສົ້ມຜັກບົວ ເວົ້າຜິດ ສົ້ມຜັກບົວ ເດ້ ນັ້ນໃນກະຖາງນະ ບໍ່ໄດ້ຫຼາຍເດ້ ມັນຫາກໄດ້ຄັນ ຫາກໄດ້ມາອັນນັ້ນເນາະ. ໂອ້ຍ ເຮົາ ຄັນແບບນີ້ແລ້ວມັນແຊບ ເດ້ ເຮົາຂະຫຍາຍອອກ ຄັນໄປເຮັດອັນຄັນນ້ຳຂຽວເບິດແລ້ວມັນບໍ່ແຊບ ມັນບໍ່ນົວ. ເອີ ມັນຍາກ ເຈົ້າກໍເວົ້າຄືເຮົາ ມັນຍາກ ຂ້ອຍບໍ່ໄດ້ຄັນໃຫ້ມັນເບິດເດ້. ໂອ້ຍ ເຮົາມາກິນ ຂອບໃຈຫຼາຍໆເດີ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ທີ່ຊ່ອຍກັນໄດ້ ອັນ ສາທຸ ສາທຸ ໃຫ້ເອົາໄປສົ່ງໃຫ້ພ້ອມເດ້. ເອີ ສົ່ງໃຫ້ເຂີຍເຖົ້າພີ່ນ້ອງ. ເອີ ແມງຂະໜູນນະກະ ເບິ່ງ ເຮົາຊິເອົາຖົງຫູຫິ້ວໃສ່ໃຫ້ເຈົ້າ. ໂອ້ຍ ເອື້ອຍໃສ່ຄຸຂ້ອຍກໍໄດ້. ຄຸຫຍັງມັນເປື້ອນ. ຊອຍຜູ້ຊົງຜູ້ບໍ່ອັນນັ້ນຊອຍ. ໄດ້ໄປຢູ່ບໍ່ບຸນນະ? ຊິໄດ້ໄປ ໂອ້ຍ ກໍໄດ້ວ່າຍັງຊິໄປເລີຍ ເບິ່ງຝົນຕົກເຄັ່ງໆ. ໂອ້ຍ ອຸດສ່າໄປໃຫ້ ຝົນຕົກ. ເອີ ຝົນຕົກກໍຍັງພາກັນນວນຢູ່ເລີຍ ຖອຍອັນຫຼານ ລອກຍາກບໍ່? ເບິ່ງຊິງັດຂຶ້ນມາຊິອັດ. ເອີ ຈະລອກເລື້ອຍ ຄັນຢູ່ທາງນອກມັນຢາກລອກຍາກ. ນອນແລ້ວຫາ ນອນແລ້ວຫາ ເພິ່ນເມື່ອຍ. ປ້າຂຸດແມງຂະໜູນແລ້ວກໍເມື່ອຍແລ້ວ ບາດນີ້ນອນບັດຢູ່. ຊື້ແລ້ວກະເມືອໃຫ້ເຂີຍເຖົ້າ ໄປປີ້ງໄວ້ຕົ້ມກິນ ປີ້ງກ້ອຍກະແຊບ. ຕາກແລະຊາຍຢູ່. ກິນຕຳໝາກມ່ວງ ຢາກກິນສົ້ມສອງມື້ແຫຼະ. ມື້ວານກໍຕຳສອງໜ່ວຍ ມື້ນີ້ກໍຕຳສອງໜ່ວຍ ກິນຊິເບິດລະ. ມື້ນີ້ເຜັດໄປນິດໜຶ່ງ ຄິດຢາກສົ້ມ ຄິດຢາກສົ້ມກໍດີ ເພາະວ່າປີນີ້ ໂອ້ຍ ບໍ່ຄ່ອຍໄດ້ກິນສົ້ມເລີຍ. ຄັນສົ້ມຜັກໄດ້ຂອນກະປຸກ ອັນນີ້ແຫຼະ ພໍດີແບ່ງໃຫ້ແມ່ເຕືອຍນຳ. ໜໍ່ໄມ້ ໜໍ່ໄມ້ປ້າເມົາ ເຮັດໄວ້ຊື່ໆ ຍັງບໍ່ໄດ້ຢູ່ໄດ້ກິນ. ໂອ້ຍ ໂຕເນົ່າກໍມີບໍ່ນີ້? ໂອ້ ສົງໄສໂຕນີ້ຮູ້ສຶກບໍ່ຄ່ອຍດີລະ. ນ້ຳແດງໆ ຫັກ ເອີ ຫັກຍັງແຂງຢູ່ ຫັກນ້ຳແດງໆ ອອກແດງໆ ອອກດຳໆເລີຍ ບໍ່ວ່າແຕ່ແດງ. ທັກທາຍສະບາຍດີໜ້າກ້ອງໜ້າຈໍເດີພີ່ນ້ອງເດີ. ກິນຕຳໝາກມ່ວງແລ້ວເປັນທີ່ຮຽບຮ້ອຍແລ້ວ. ອ່ານຄອມເມັນກໍຍິ້ມຢູ່ເປີຍໆຢູ່ ຄິດຢາກຫົວ. ມີ FC ເນາະ ເພິ່ນຄອມເມັນເຂົ້າມາ ເວົ້າເລື່ອງປ້າເມົາກັບປ້ານວນ ເວົ້າເລື່ອງປີນີ້ ຕັ້ງແຕ່ເລີ່ມພຸ້ນແຫຼະ ຫຼວງພໍ່ໂຮມປ່ວຍຈົນເທົ່າເພິ່ນເສຍເນາະ ຈົນເທົ່າແລ້ວງານ ຕັ້ງແຕ່ຜູ້ມາພີ່ນ້ອງ ມີແຕ່ກ່ຽວຂ້ອງກັບຄູບາອາຈານ ເຮັດບຸນນຳວັດວາອາຮາມ ເວົ້າກັນລະພາກັນຫົວ ພາກັນຫົວວ່າ ບໍ່ໄດ້ໄປເຝົ້າຄົນຈັກເທື່ອ ນັບແຕ່ແມ່ ແຕ່ອ້າຍ ແຕ່ເອື້ອຍ ກໍປ້າເມົາບໍ່ໄດ້ເຄີຍໄປເຝົ້າ ກໍເລີຍຫົວ. ບັດນີ້ແມ່ຂຽວຊິໃຫ້ໄປເຝົ້າຍາຄູ ກໍເລີຍຫົວ. ທາງນ້ອງເກັບເພິ່ນວ່າ ຫ້ວຍ ນອນເຝົ້າຄົນມັນກໍລຳບາກຢູ່ນະ. ແມ່ນຫັ້ນແຫຼະເນາະ ເຮົາເປັນຄົນໄປເຝົ້າ ມັນກໍໂທ້ເພື່ອຊິຄ່ຳເນາະ ປະມານນັ້ນແຫຼະ ກະເບິ່ງ. ປົກກະຕິກະເຮົາເປັນຄົນເຮັດວຽກເຮັດງານຢູ່ແລ້ວ ຢູ່ເຮືອນຢູ່ຊານກໍບໍ່ໄດ້ຄ່ອຍຢູ່ລ້າໆຫັ້ນນະ. ຮັດວຽກບ້ານວຽກເຮືອນໄປ ຫຍິບຜ້າຫຍິບແພ ແລ້ວກໍເຮັດກອກໆແກກໆໄປແຫຼະ ບໍ່ໄດ້ຄ່ອຍພັກດອກ ນອກຈາກວ່າເຮົາເປັນເມື່ອຍລ້າ ຈັ່ງໄດ້ນອນພັກຜ່ອນເນາະ ກາງເວັນກະ. ແລ້ວມື້ນີ້ກະເຮັດວຽກຢູ່ເຮືອນຄືກັນພີ່ນ້ອງເນາະ ຊັກຜ້າຫາກະແລ້ວ ຊັກຜ້າຊັກແພ ກວາດເຮືອນກວາດຊານ ໂອ້ ຍັງບໍ່ທັນເຂົ້າຈັກເລີຍມື້ນີ້ ວ່າຊິຫຍິບສິ້ນຈັກຜືນໜຶ່ງ ນັດລູກຄ້າກະບໍ່ທັນແລ້ວ ຍັງຄ້າງ. ໂອ້ຍ ເຮັດງານປີນີ້ບໍ່ປານໃດ ກ່ຽວກັບເສື້ອຜ້າໜ້າແພນີ້ ຊ້າ ເພາະວ່າມີແຕ່ໄປຫາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ແລ້ວກະມາເວົ້າເຖິງຄຳຄອມເມັນເນາະ ເພິ່ນວ່າຕໍ່ໄປນີ້ ຕອນນີ້ເອົາບຸນເນາະ ຕໍ່ໄປກໍບຸນແອວ ເພິ່ນວ່າ ບຸນແອວນີ້ ຄັນປ້າເມົາເອົາບຸນແອວນີ້ ຊິຜູກແຂນ 5,000 ບາດ ເພິ່ນວ່າ. ໂອ້ຍ ເຮັດຈັ່ງໃດເນາະ ຊິໄດ້ເງິນ 5,000 ບາດ ບຸນແອວຈັ່ງຊິໃຫ້ ເພິ່ນວ່າ. ໂອ້ ມາສ້າງເວົ້າແທ້ເນາະ ປີນີ້ນັບແຕ່ເດືອນທັນວາມານີ້ ມີແຕ່ທຳບຸນມາຕະຫຼອດ ເຮັດໂຮງທານ ເຮັດຂອງຢູ່ຂອງກິນເນາະ ກ່ຽວກັບວັດກັບວາ ກ່ຽວກັບເດັກນ້ອຍເນາະ ເຮັດບຸນເນາະ ບໍ່ໄດ້ມີເວລາໄປຫຼິ້ນໄປທ່ຽວ ໄປເຮຮາປາຕີ້ທາງໃດ ບຸນແອວນີ້ຄືຊິບໍ່ຄອງນະ ຄືຊິບໍ່ຄອງໄດ້ດອກບຸນແອວນີ້. ບໍ່ໄດ້ເງິນດອກ ຄັນຖ້າບຸນແອວຈັ່ງຊິເອົາໃຫ້ຫະ. ປ້າເມົາກໍເລີຍເມັ້ນໄປວ່າ ໃຫ້ກ່ອນບໍ່ໄດ້ບໍ່? ພິຈາລະນາຢູ່ເພິ່ນນະ. ຂອບບຸນຂອບຄຸນຫຼາຍໆເດີ ເວົ້າຫຍອກກັນໄປນຳເນາະພີ່ນ້ອງເນາະ ມັນຈຶ່ງມີຊີວິດຊີວາ. ກໍຫຍອກກັນໄປນຳກໍແມ່ນອີ່ຫຼີ ຄັນໄປຖ້າບຸນແອວນີ້ ສົງໄສຊິບໍ່ໄດ້ເງິນດອກປ້າເມົານະເນາະ. ຕອນແລງໆ ຫຍິບສິ້ນຊະກ່ອນ ຈັກຜືນໜຶ່ງ ຈັ່ງຊິຍ່າງໄປເຮືອນ ຊິຍ່າງຫຼືຊິຂີ່ລົດແຫຼະ ຊິໄປເຮືອນສາວແພງ ຢ້ານຍ່າງຫຼາຍກວ່າຢູ່ ຊິເອົາເຄັ່ງໄປສົ່ງ ກະລະມັງຖັງແຕກ ເອົາໄປສົ່ງ ເພາະວ່າມື້ວານນີ້ ທ້າວແດງກັບແມ່ນ້ອງດີດີນັ້ນແຫຼະ ເອົາຖ້ວຍມາສົ່ງ ເອົາກະຊາມມາສົ່ງ ຕິດຂອງສາວແພງມານຳໃບໜຶ່ງ. ປ້າເມົາກໍເລີຍຊິເອົາໄປສົ່ງສາວແພງກັບເຄັ່ງສອງໜ່ວຍ. ງານຫວ່າງໃດນີ້ພ້ອມກັນ ສ່ຳວ່າພ້ອມຊະເນາະ ມັນໄລ່ ມັນລຽນມື້ລຽນວັນກັນ. ກໍຜ່ານໄປດ້ວຍດີ. ງານອັນດອງທ້າວສະລາມ ແລ້ວກໍມາຕໍ່ຂຶ້ນຮ້ານພໍ່ນ້ອງດີດີເນາະ ຂຶ້ນຮ້ານໃໝ່ ຜ່ານໄປ ຫາກໍເອົາຂອງມາສົ່ງເປັນທີ່ຮຽບຮ້ອຍມື້ວານນີ້. ເວົ້າຂ່າວສູ່ຟັງ ເລົ່າສູ່ຟັງເນາະພີ່ນ້ອງເນາະ. ໂຕຈິງກໍເບິ່ງນຳແດ່ແຫຼະ ຖ່າຍໃຫ້ເຫັນຢູ່ເນາະ ໃນຊ່ອງຂອງປ້າເມົາ ເປັນບາງຊ່ວງບາງຕອນ. ປ້າເມົາຄິດແນວໃດກໍຍັງຄິດນຳບຸນແອວຢູ່. ໂອ້ຍ ປ້າເມົາຂີ້ຮ້າຍ ບໍ່ມີໃຜມາມັກ ກໍເລີຍບໍ່ຄອງຊິໄດ້ມີບຸນແອວດອກ. ບໍ່ມີບຸນແອວກໍໃຫ້ກ່ອນບໍ່ໄດ້ບໍ່ 5,000 ບາດ? ຊິເອົາໄປທຳບຸນຢ່າງອື່ນນີ້ນະ ເນາະ. ໂອ້ຍ ອາກາດດີມື້ນີ້ເນາະ ຄຶ້ມໆ ແດດແດ່ ຄຶ້ມແດ່ ປົນກັນໄປ. ຊົງຈະຄືຝົນຊິຕົກອີກ ເຖິງຊິຄຶ້ມແຕ່ກໍຮ້ອນຫັ້ນນະ ເອົາໆ. ປ້າເມົາຍັງບໍ່ທັນອອກໄປສ່ອງເບິ່ງນາເລີຍ ຈັກຊິເປັນຈັ່ງໃດ ຍັງວ່າໄຮ່ນາຕາຕົມ ຍັງບໍ່ທັນອອກໄປ. ຄິດໄວ້ວ່າຊິໄປແຫກນາໄວ້ຢູ່. ມື້ນີ້ວັນຫຍັງລະ? ວັນພຸດ ມື້ອື່ນວັນພະຫັດ ມື້ອື່ນວັນພະຫັດ ຕາມຄວາມສະດວກເນາະພີ່ນ້ອງເນາະ. ສະດວກມື້ໃດກໍໄປນີ້ ແຕ່ວ່າບໍ່ທັນສະດວກກໍເລີຍບໍ່ໄປ ແຫກນາປະໄວ້. ຄັນນາເບີກໃໝ່ກໍບໍ່ທັນໄດ້ໄປເບິ່ງວ່າເປັນຈັ່ງໃດ ຝົນຕົກສອງເທື່ອ ຕົກແຮງແດ່ນີ້ຊິສອງເທື່ອເນາະ ຕົກປ່ອຍໆນະບໍ່ນັບ. ບໍ່ນັບເອົາຊະ ຫາກະຕົກສອງເທື່ອ ວ່າແຮງນະ ມື້ກ່ອນ ແລ້ວກະຊຸດກ່ອນນີ້ ວ່າແຮງແດ່ ປະມານສາມເທື່ອນີ້ແຫຼະ ຄືແດ່ນະ. ວັນນີ້ກະຊິຕຽມໄປຫຍິບຜ້າກ່ອນພີ່ນ້ອງ. ກ່ອນຈະໄປຫຍິບກະຈະຂໍຖ່າຍຄລິບໃຫ້ຈົບສາກ່ອນເນາະ. ອັນນີ້ບໍ່ທັນມີກະຖາງ ຊິຍ້າຍອອກແດ່ເລີຍສ່ວນໜຶ່ງ. ດຽວຊິພາໄປເບິ່ງວ່າຍ້າຍອອກໄປໃສ. ເຄື່ອງປູກປາເມົ້າຄືແລ້ວເດ້ພີ່ນ້ອງ. ກົກໝາກຫູດນີ້ຄືແລ້ວ ແຕ່ກ່ອນນະມັນບໍ່ຄື ບັດນີ້ຄືແລ້ວ ແຕກອອກແລ້ວ ແຕກກິ່ງແຕກງ່າ. ຜັກອີ່ຕູ່ກໍຊິຄືໆແລ້ວ ແຕກແລ້ວ ແຕ່ວ່າຫຍ້າກໍເລີ່ມຫຸ້ມແລ້ວ. ດຽວໄດ້ເວລາຈັ່ງມາເສຍຫຍ້າອອກ. ໂອ້ ແສບຄາງເດ້. ອັນນີ້ຫາກະເລີ່ມແຕກ ງົວເຂົ້າມາກິນນີ້. ມີຜັກຕູໄທຢູ່ສອງຊະນິດ ອັນນີ້ເປັນກ້ານແຫຼ ແລ້ວກະກ້ານຂາວ. ກ້ານແຫຼນີ້ອອກບໍ່ຫຼາຍ ອອກບໍ່ຫຼາຍເບ້ຍ. ເຄື່ອງປູກ ມາຊິພາໄປເບິ່ງ ຫວ່ານຜັກຫອມປ້ອມ ແລະໄກ່ສະ ໄກ່ສະກະເລີຍເອົາຜັກບົວມາຝັງໃສ່ ຫຼືວ່າປູກໃສ່ ນີ້ເນາະ ຖ້າເບິ່ງ ຄັນໄກ່ຊິບໍ່ສະກ່ອນຫັ້ນນະ. ຫວ່ານຜັກຫອມປ້ອມແລ້ວໄກ່ສະເບິດເລີຍ ບໍ່ໄດ້ກິນ. ໄກ່ນ້ອຍມັນດື້ ກະບໍ່ແມ່ນໄກ່ປ້າເມົ້າດອກ ປ້າເມົ້າບໍ່ໄດ້ລ້ຽງໄກ່. ໄກ່ອາ. ອັນນີ້ກະຕິດແລ້ວເນາະ ງາມແລ້ວ. ອັນນີ້ກະປູກມື້ວານນີ້ແຫຼະ ຄັນເພິ່ນຊິເປັນຫວາ ຫ່ຽວຕຸບສູບຢູ່ ເປັນຕົ້ນໄມ້ປະດັບດອກ. ດຽວຫາເບິ່ງກະຖາງອີກສາກ່ອນ ຈັ່ງຊິໄດ້ຂະຫຍາຍຜັກບົວອອກອີກ. ມັນເປັນຜັກບົວເລີຍ ແມ່ເຖົ້າແພງເອົາໃຫ້ ກິນໄດ້ຕະຫຼອດແລ້ງຕະຫຼອດຝົນ ດີເນາະ. ເອົາ ຄລິບນີ້ພາເບິ່ງພາຊົມເທົ່ານີ້ກ່ອນ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງເດີ. ນີ້ກະປູກຂີງ ຝັງໄວ້ແລ້ວພີ່ນ້ອງ ຝັງຫົວມັນລະ. ຖ້າເບິ່ງພັດມັນອອກເນາະ ຊິອັບເດດໃຫ້ເບິ່ງ. ຕອນນີ້ບໍ່ທັນອອກ ຝັງຮຽບຮ້ອຍແລ້ວ. ພໍ້ກັນຄລິບໜ້າພີ່ນ້ອງ ໂຊກດີເບິດທຸກທ່ານທຸກຄົນ. ຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າເບິ່ງເຂົ້າຊົມ. ງົວເຮັດຮັກ. ພໍ້ກັນຄລິບໜ້າຈ້າ.